ທີ່ວ່າເອື້ອຍຈະມາແລ່ນນີ້ນະ ອັນໃດເປັນແຮງບັນດານໃຈໃຫ້ເອື້ອຍແລ່ນຫັ້ນ? ເພາະເຮົາໄດ້ຍິນວ່າເອື້ອຍແລ່ນມາຕັ້ງແຕ່ຊ່ວງອາຍຸ 15 ແມ່ນບໍ່? ແມ່ນ ໂດຍ ແມ່ນ ເພາະວ່າສະໄໝແຕ່ກີ້ວ່າຊັ້ນຊະ ເຮົາກໍມາແຕ່ຕ່າງແຂວງເນາະ ມາແຕ່ ໂດຍ ຈຳປາສັກພຸ້ນ ກິລາທີ່ວ່າ ທີ່ພໍຈະຫຼິ້ນໄດ້ ທີ່ມັນບໍ່ຕ້ອງການອຸປະກອນຫຍັງຫຼາຍ ກໍຄືມີແຕ່ແລ່ນກັບເຕະບານແຫຼະ ສ່ວນຫຼາຍລະແມ່ນເຕະບານ. ຮອງມາລະກໍແມ່ນແລ່ນ. ໂດຍ ລະເຫດຜົນທີ່ເຮັດໃຫ້ມາຫຼິ້ນກິລາແລ່ນ ຍ້ອນວ່າມັນຫຼິ້ນງ່າຍ ລະກະສະໜາມກິລາຂອງໂຮງຮຽນມັນເປັນເດີ່ນຂ້ອນຂ້າງກວ້າງ ລະເປັນເດີ່ນສີ່ຫຼ່ຽມຫັ້ນນະ ເໝາະ ໂດຍ ກັບການແລ່ນ. ລະວິຊາພະລະ ມັນມີການແຂ່ງຂັນກັນ ຊິງກັນເອົາຄະແນນ ເພິ່ນກໍເລີຍໃຫ້ແລ່ນແຂ່ງຂັນກັນກ່ອນ ຜູ້ໃດເຂົ້າທີໜຶ່ງ ຜູ້ນັ້ນໄດ້ຄະແນນຫຼາຍ. ໂດຍ ກັບມັນເໝາະເຈາະວ່າ ໃນທ້າຍປີນັ້ນ ເຂົາເຈົ້າຄັດເລືອກເອົາຕົວແທນນັກກິລາຂອງເມືອງໄປແຂ່ງຂັນກັນ ກໍຄືຈຳປາສັກມີກິລາ 10 ຕົວເມືອງ ກໍຕົວແທນຂອງແຕ່ລະເມືອງກໍ 10 ຕົວເມືອງມາແຂ່ງຂັນກັນຢູ່ປາກເຊ ໃຊ້ສະໜາມກິລາທີ່ເພິ່ນຈັດຈຳປາສັກເກມຕອນປີ 2008 ແຕ່ເຮົາໄປແຂ່ງຂັນກິລາ 10 ຕົວເມືອງແທ້ໆ ແມ່ນທ້າຍປີ 2010.